ຄະນະຜູ້ແທນຂັ້ນສູງຂອງພັກຄອມມູນິດຈີນໄດ້ເຂົ້າຢ້ຽມຄຳນັບສະຫາຍເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສຳມະນາທິດສະດີສອງພັກລາວ-ຈີນຄັ້ງທີ 13 ຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍປະຕິບັດຕາມແຜນການຮ່ວມມືລະຫວ່າງສອງພັກລາວ-ຈີນໃນປີ 2025 ຄະນະຜູ້ແທນຂັ້ນສູງຂອງພັກຄອມມູນິດຈີນ ນຳໂດຍສະຫາຍ ຫຼີ ຊູເຫຼີຍ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສູນກາງພັກຄອມມູນິດຈີນ ໄດ້ເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມກອງປະຊຸມສຳມະນາທິດສະດີລະຫວ່າງສອງພັກລາວ-ຈີນຄັ້ງທີ 13 ແຕ່ວັນທີ 10 ຫາວັນທີ 11 ພະຈິກ 2025. ໃນຕອນບ່າຍຂອງວັນທີ 11 ພະຈິກ 2025 ສະຫາຍ ຫຼີ ຊູເຫຼີຍ ໄດ້ເຂົ້າຢ້ຽມຄຳນັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຫ້ອງວ່າການສູນກາງພັກ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມສຳມະນາທິດສະດີຂອງສອງພັກລາວ-ຈີນຄັ້ງທີ 13 ຂອງສະຫາຍ ຫຼີ ຊູເຫຼີຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ, ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ກ້າວເຂົ້າສູ່ລວງເລິກ ດ້ວຍມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງຂຶ້ນກວ່າເກົ່າ. ຊົມເຊີຍຜົນສຳເລັດຂອງການພົວພັນຮ່ວມມືລະຫວ່າງສອງຄະນະໂຄສະນາອົບຮົມສູນກາງພັກລາວ-ຈີນ ໃນໄລຍະທີ່ຜ່ານມາ ແລະ ໄດ້ມີການຊີ້ນຳໃຫ້ສອງອົງການສືບຕໍ່ຮັດແໜ້ນການພົວພັນຮ່ວມມື ແລກປ່ຽນຂໍ້ມູນຂ່າວສານນຳກັນໃນຕໍ່ໜ້າ. ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງປະຕິບັດກອງປະຊຸມສຳມະນາທິດສະດີສອງພັກຄັ້ງທີ 13 ທີ່ນະຄອນປາກເຊ, ເຊິ່ງກອງປະຊຸມດັ່ງກ່າວເປັນກົນໄກພົບປະທີ່ສຳຄັນຂອງສອງພັກ, ທັງເປັນໂອກາດອັນດີຂອງສອງຝ່າຍໃນການແລກປ່ຽນບົດຮຽນທາງດ້ານທິດສະດີ, ພຶດຕິກຳເຊິ່ງກັນແລະກັນ ໃນວຽກງານກໍ່ສ້າງພັກພະນັກງານ, ການບໍລິຫານລັດ, ປົກຄອງປະເທດ ແລະ ອື່ນໆ. ສະເພາະຄັ້ງນີ້, ສອງພັກໄດ້ມີການເລືອກເອົາຫົວຂໍ້ທີ່ແທດເໝາະກັບການຮຽກຮ້ອງຕ້ອງການຕົວຈິງຂອງສອງຝ່າຍ ທີ່ພວມກະກຽມສ້າງແຜນພັດທະນາເສດຖະກິດສັງຄົມ 5 ປີ ສະບັບໃໝ່ຂອງຕົນ ເພື່ອສ້າງສາພັດທະນາປະເທດສູ່ຈຸດໝາຍສັງຄົມນິຍົມຢູ່ສອງປະເທດລາວ-ຈີນ. ສະຫາຍ ຫຼີ ຊູເຫຼີຍ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມຂອງສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ, ຕີລາຄາສູງຕໍ່ຜົນສຳເລັດທີ່ປະຊາຊົນລາວຍາດມາໄດ້ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີທີ່ຈະມາເຖິງນີ້ ແລະ ອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນຕົ້ນປີ 2026 ປະສົບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ຕີລາຄາສູງຕໍ່ການພົບປະລະຫວ່າງສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ແລະ ສະຫາຍເລຂາທິການໃຫຍ່ປະທານປະເທດ ສີຈິ້ນຜິງ ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ ໃນຕົ້ນເດືອນກັນຍາ 2025 ທີ່ຜ່ານມາ ທີ່ໄດ້ມີເນື້ອໃນອຸດົມສົມບູນ ແລະ ເຊື່ອໝັ້ນວ່າ ໂດຍພາຍໃຕ້ການຊີ້ນຳນຳພາຂອງການນຳຂັ້ນສູງຂອງສອງພັກລາວ-ຈີນ ທີ່ໄດ້ເປັນເອກະພາບກັນນັ້ນ ຈະເປັນທິດທີ່ໜັກແໜ້ນໃຫ້ແກ່ການເສີມຂະຫຍາຍການພົວພັນຮ່ວມມືລາວ-ຈີນ ທີ່ເປັນມູນເຊື້ອ ໃຫ້ນັບມື້ນັບມີປະສິດທິຜົນ, ເລິກເຊິ່ງ ແລະ ໜັກແໜ້ນຍິ່ງໆຂຶ້ນ.